ສະບາຍດີບັນດາທ່ານ, ມື້ນີ້ເຮົາກໍຈະນຳພາທ່ານມາຊົມເບິ່ງບັນຍາກາດການພັດທະນາ ຫຼືວ່າການເຕີບໂຕຂອງເຂດເສດຖະກິດຢູ່ເຂດໜອງຈັນ ແລະກະຖະໜົນຄູວຽງເນາະ. ຖືວ່າພາບທີ່ທ່ານເຫັນນີ້ກະຖືວ່າເປັນສູນການຄ້າວຽງຈັນເຊັນເຕີ ແລະກະສູນການຄ້າພາກຊັນເນາະ, ຖືວ່າເປັນສູນການຄ້າຂະໜາດໃຫຍ່ທີ່ສຸດໃນປັດຈຸບັນຢູ່ທີ່ນະຄອນຫຼວງວຽງຈັນ. ຖືວ່າເຂດນີ້ກໍມີການຈະເລີນເຕີບໂຕຢ່າງຕໍ່ເນື່ອງເນາະ, ກໍຖືວ່າເປັນການດຶງດູດເອົານັກລົງທຶນທີ່ມີຕົ້ນທຶນສູງ, ໂດຍສະເພາະນັກລົງທຶນຈາກປະເທດຈີນ ເຂົ້າມາລົງທຶນເປັນຈຳນວນຫຼວງຫຼາຍ ແລະການພັດທະນາເຂດນີ້ກໍເຕີບໂຕຂະຫຍາຍຕົວໄວຢ່າງຕໍ່ເນື່ອງເນາະ ແລະກໍຍັງສືບຕໍ່ການສ້າງສາພັດທະນາ ແລະກໍເຕີບໂຕໄປຢ່າງຕໍ່ໜ້າ. ເມື່ອເຮົາຈະຍົກໃຫ້ເຫັນເຖິງການພັດທະນາໃນເຂດໜອງຈັນ ໃນນະຄອນຫຼວງວຽງຈັນ ໃຫ້ກາຍເປັນສູນກາງທາງດ້ານທຸລະກິດທີ່ຢູ່ອາໄສ ແລະການຄ້າທີ່ທັນສະໄໝນັ້ນ ສາມາດອະທິບາຍໄດ້ດ້ວຍປັດໄຈຫຼາຍຢ່າງດັ່ງນີ້: ໜຶ່ງ ເປັນພື້ນທີ່ຍຸດທະສາດການເມືອງ. ເຂດໜອງຈັນຕັ້ງຢູ່ຈຸດທີ່ຖືວ່າເປັນຫົວໃຈຫຼັກຂອງນະຄອນຫຼວງວຽງຈັນຢ່າງແທ້ຈິງ. ມັນເຊື່ອມຕໍ່ລະຫວ່າງເຂດຕົວເມືອງເກົ່າ ຫຼືວ່າເຂດຕະຫຼາດເຊົ້າ, ຫໍວັດທະນະທຳ ກັບເຂດທີ່ມີການຂະຫຍາຍຕົວໃໝ່. ການທີ່ມີທີ່ຕັ້ງຢູ່ໃຈກາງເຮັດໃຫ້ການຄົມມະນາຄົມມີຄວາມສະດວກສະບາຍ, ການເຂົ້າເຖິງແຫຼ່ງບໍລິການຕ່າງໆ ແລະພາກລັດໄດ້ງ່າຍ, ຊຶ່ງເປັນປັດໄຈທີ່ດຶງດູດນັກລົງທຶນດ້ານອະສັງຫາລິມະຊັບຫຼາຍຂຶ້ນ. ສອງ ການພັດທະນາແບບມີການປະສົມປະສານ. ໂຄງການຂະໜາດໃຫຍ່ໃນເຂດນີ້ ເຊັ່ນ ສູນການຄ້າວຽງຈັນເຊັນເຕີ ແລະກະສູນການຄ້າພາກຊັນເນາະ, ບໍ່ໄດ້ຖືວ່າອອກແບບມາໃຫ້ເປັນພຽງບ່ອນຊື້ເຄື່ອງເທົ່ານັ້ນ, ແຕ່ຍັງໄດ້ຖືກພັດທະນາໃຫ້ກາຍເປັນມິວຊຽມເນາະ, ເອີ້ນວ່າມິວຊຽມ ຫຼືວ່າແລນມາກທີ່ສຳຄັນໃນການຊັອບປິງ. ພື້ນທີ່ການຄ້າຂາຍ, ຮ້ານຄ້າແບຣນເນມ ແລະຮ້ານອາຫານ, ອາຄານຫ້ອງການ ຫຼືວ່າອອບຟິດ ເພື່ອຮອງຮັບບໍລິສັດຕ່າງໆຂອງຕ່າງປະເທດ ແລະນັກທຸລະກິດຂະໜາດໃຫຍ່ທີ່ຢູ່ອາໄສ, ຕອບໂຈດຊີວິດຄົນເມືອງທີ່ຕ້ອງການຄວາມສະດວກສະບາຍ. ການພັດທະນາແບບຄົບວົງຈອນ ຊຶ່ງຊ່ວຍໃຫ້ລະບົບນິເວດທາງດ້ານເສດຖະກິດມີການແຂງແກ່ນໃນເຂດດັ່ງກ່າວ. ສາມ ການລົງທຶນຂອງຕ່າງປະເທດ ແລະການລົງທຶນຂະໜາດໃຫຍ່ໃນເຂດໜອງຈັນ ເປັນເຂດທີ່ມີໂຄງການການລົງທຶນຂະໜາດໃຫຍ່ຈຳນວນຫຼາຍ ໂດຍນັກລົງທຶນຈາກຕ່າງປະເທດ, ໂດຍສະເພາະນັກລົງທຶນຈາກປະເທດຈີນ. ຕົ້ນທຶນທີ່ໜາແໜ້ນ ແລະການວາງຜັງເມືອງທີ່ມີຄວາມທັນສະໄໝ ເຮັດໃຫ້ສາມາດກໍ່ສ້າງອາຄານສູງໆໄດ້ຢ່າງວ່ອງໄວ ແລະມີມາດຕະຖານສາກົນ, ຊຶ່ງມີຄວາມແຕກຕ່າງຈາກເຂດເມືອງເກົ່າທີ່ມີຂໍ້ຈຳກັດພື້ນທີ່. ສີ່ ຄວາມຕ້ອງການຂອງຕະຫຼາດ ແລະການປ່ຽນແປງຂອງວິຖີຊີວິດ. ການຂະຫຍາຍຕົວຂອງຊັ້ນກາງ. ເມື່ອເສດຖະກິດມີການຂະຫຍາຍຕົວ, ຄວາມຕ້ອງການທາງດ້ານການພັກຜ່ອນ, ບ່ອນຊື້ເຄື່ອງ, ບ່ອນປັບອາກາດ ແລະກະການບໍລິການທີ່ມີຄວາມທັນສະໄໝກໍເພີ່ມສູງຂຶ້ນ. ການທ່ອງທ່ຽວ. ວຽງຈັນມີນັກທ່ອງທ່ຽວ ແລະນັກທຸລະກິດເຂົ້າມາຕະຫຼອດ, ເຮັດໃຫ້ມີຄວາມຕ້ອງການທາງດ້ານໂຮງແຮມ ແລະສູນການຄ້າລະດັບພຣີມຽມເພີ່ມຂຶ້ນ. ຫ້າ ການສະໜັບສະໜູນຂອງພາກລັດ. ນະຄອນຫຼວງວຽງຈັນມີນະໂຍບາຍໃນການຂະຫຍາຍຕົວເມືອງໄປສູ່ຄວາມທັນສະໄໝ, ຊຶ່ງເຂດໜອງຈັນໄດ້ຖືກວາງໃຫ້ເປັນຕົວແບບຂອງການພັດທະນາຕົວເມືອງ. ການປັບປຸງພື້ນຖານໂຄງລ່າງ, ຈັດສັນຜັງເມືອງ ແລະອຳນວຍຄວາມສະດວກທາງດ້ານນິຕິກຳຕ່າງໆ ເຮັດໃຫ້ໂຄງການເຫຼົ່ານີ້ສາມາດເກີດຂຶ້ນໄດ້ໄວ. ໂດຍລວມແລ້ວ, ເຂດໜອງຈັນໄດ້ກາຍເປັນແມ່ເຫຼັກທີ່ດຶງດູດນັກລົງທຶນ, ເພາະເປັນຈຸດຕັດກັນລະຫວ່າງທຳເລທີ່ດີເລີດ, ເມັດເງິນການລົງທຶນຂະໜາດໃຫຍ່ ແລະຄວາມຕ້ອງການຂອງເສດຖະກິດທີ່ມີຄວາມທັນສະໄໝຂອງຄົນລຸ້ນໃໝ່ ແລະນັກທຸລະກິດຢູ່ໃນນະຄອນຫຼວງວຽງຈັນ. ສຳລັບຖະໜົນຄູວຽງ ຖືເປັນໜຶ່ງໃນຖະໜົນຍຸດທະສາດທີ່ສຳຄັນຢູ່ໃນນະຄອນຫຼວງວຽງຈັນ. ປັດຈຸບັນກຳລັງກາຍເປັນສູນການຄ້າໃໝ່ທາງດ້ານເສດຖະກິດ ແລະການບໍລິການທີ່ມີການຂະຫຍາຍຕົວຢ່າງກ້າວກະໂດດ. ຄວາມຄຶກຄື້ນຂອງພື້ນທີ່ສາມາດສະຫຼຸບໃຫ້ເຫັນໄດ້ເຖິງທ່າແຮງທີ່ສຳຄັນໃນຫຼາຍປັດໄຈ. ໜຶ່ງ ການຂະຫຍາຍຕົວຂອງອະສັງຫາລິມະຊັບພຣີມຽມ, ລະດັບພຣີມຽມ. ຖະໜົນຄູວຽງໄດ້ກາຍເປັນປາຍທາງທີ່ສຳຄັນຂອງນັກລົງທຶນໃນການພັດທະນາໂຄງການລະດັບສູງ, ໂຮງແຮມລະດັບຫ້າດາວ. ການປາກົດໂຕຂອງໂຮງແຮມລະດັບສາກົນຫຼາຍແຫ່ງ ບໍ່ພຽງແຕ່ເປັນການຮອງຮັບທຸລະກິດ ແລະນັກທ່ອງທ່ຽວທີ່ມີກຳລັງຊື້ສູງເທົ່ານັ້ນ, ແຕ່ຍັງເປັນການຍົກລະດັບມາດຕະຖານການບໍລິການຂອງວຽງຈັນໃຫ້ມີຄວາມທັນສະໄໝຂຶ້ນ. ຕຶກຫ້ອງການ ແລະອາຄານປະສົມປະສານ ດ້ວຍທຳເລທີ່ຕັ້ງໃກ້ກັບໃຈກາງເມືອງ ແລະເສັ້ນທາງເຊື່ອມຕໍ່ໄປຍັງຍ່ານຕ່າງໆ ເຮັດໃຫ້ການກໍ່ສ້າງຕຶກຫ້ອງການທີ່ມີຄວາມທັນສະໄໝ ເພື່ອຕອບສະໜອງກັບ ບໍລິສັດຂ້າມຊາດ ຫຼື ທຸລະກິດຂະໜາດໃຫຍ່. ສອງ ສູນການຄ້າໄລຟ໌ສະໄຕໃໝ່ເກີດຂຶ້ນ. ສູນການຄ້າຂະໜາດໃຫຍ່ຢູ່ບໍລິເວນຖະໜົນຄູວຽງໄດ້ປ່ຽນຮູບແບບການຊົມໃຊ້ຂອງຄົນວຽງຈັນຢ່າງຊັດເຈນ. One Stop Service ສູນການຄ້າເຫຼົ່ານີ້ບໍ່ໄດ້ເປັນພຽງແຕ່ຮ້ານຄ້າຂາຍເຄື່ອງເທົ່ານັ້ນ, ແຕ່ຍັງລວບລວມເອົາຮ້ານອາຫານລະດັບແບຣນເນມຊັ້ນນຳ, ສູນບັນເທີງ ແລະ ກະການພັກຜ່ອນຢ່ອນໃຈທີ່ລົງໂຕ. ການດຶງດູດທຣາຟິກ ການມີສູນການຄ້າຂະໜາດໃຫຍ່ເປັນປັດໄຈທີ່ສຳຄັນເຮັດໃຫ້ເກີດການໝູນວຽນທາງດ້ານເສດຖະກິດ, ເຮັດໃຫ້ພື້ນທີ່ບໍລິເວນມີຄວາມຄຶກຄື້ນຕະຫຼອດວັນ. ສາມ ທ່າແຮງໃນການເຊື່ອມຕໍ່ ແລະ ຜົນກະທົບ. ການພັດທະນາຢ່າງໄວວາໄດ້ສົ່ງຜົນກະທົບພາບລວມຕໍ່ເມືອງໃນຫຼາຍໆດ້ານ, ເຊັ່ນ ມູນຄ່າທີ່ດິນຖະໜົນຄູວຽງໄດ້ກາຍເປັນພື້ນທີ່ທີ່ມີມູນຄ່າດີຂຶ້ນຢ່າງຕໍ່ເນື່ອງ, ຊຶ່ງສະແດງໃຫ້ເຫັນເຖິງການເຊື່ອໝັ້ນຂອງນັກລົງທຶນ. ການປ່ຽນພື້ນທີ່ ຫຼືວ່າປັບພື້ນຖານໂຄງລ່າງເພື່ອຮອງຮັບການຂະຫຍາຍຕົວນີ້, ການຄຸ້ມຄອງການສັນຈອນ ແລະ ລະບົບສາທາລະນະນຸປະໂພກຕ່າງໆ ຈຳເປັນຕ້ອງໄດ້ຮັບການພັດທະນາໄປຄຽງຄູ່ກັນ ເພື່ອໃຫ້ເກີດຄວາມຍືນຍົງ. ສິ່ງທີ່ໜ້າຈັບຕາຕໍ່ໄປກໍຄື ດ້ວຍທິດທາງການພັດທະນາແບບນີ້, ຖະໜົນຄູວຽງຈະບໍ່ເປັນພຽງແຕ່ເສັ້ນທາງສັນຈອນທີ່ທຳມະດາ, ແຕ່ຍັງຈະເປັນ Business Corridor ທີ່ສ້າງລາຍໄດ້ມະຫາສານໃຫ້ກັບນະຄອນຫຼວງວຽງຈັນ. ສິ່ງສຳຄັນທີ່ຕ້ອງຕິດຕາມຄືການຈັດສັນພື້ນທີ່ໃຫ້ມີຄວາມເໝາະສົມກັບປະລິມານລົດ ແລະ ກະຄວາມເປັນລະບຽບຮຽບຮ້ອຍຂອງຕົວເມືອງ ເພື່ອຮັກສາສະໜີ ແລະ ປະສິດທິພາບພື້ນທີ່ຂອງທຸລະກິດໃໝ່ນີ້ໄວ້. ການພັດທະນາພື້ນທີ່ໜອງຈັນ ແລະ ຖະໜົນຄູວຽງ ຖືເປັນຍຸດທະສາດທີ່ສຳຄັນອີກແຫ່ງໜຶ່ງຢູ່ໃນນະຄອນຫຼວງວຽງຈັນ, ເນື່ອງຈາກເປັນຫົວໃຈຫຼັກໃຈກາງເມືອງ BCD ຫຼືວ່າ Central Business District ດ້ວຍສະພາບພູມສາດທີ່ຕິດກັບເຂດທຸລະກິດເກົ່າ ແລະ ຄວາມພະຍາຍາມໃນການປັບປຸງຕົວເມືອງໃຫ້ມີຄວາມທັນສະໄໝ, ພື້ນທີ່ທີ່ມີທ່າແຮງສູງທີ່ຈະກາຍເປັນສູນກາງທາງດ້ານເສດຖະກິດ ແລະ ການທ່ອງທ່ຽວທີ່ໂດດເດັ່ນໃນອະນາຄົດ. ນີ້ແມ່ນເປັນການວິເຄາະປັດໄຈໃນການຊຸກຍູ້ໃນພື້ນທີ່ດັ່ງກ່າວ ມີການປ່ຽນແປງ. ໜຶ່ງ ທີ່ຕັ້ງຍຸດທະສາດ ຫຼືວ່າ Premium Location ພື້ນທີ່ໜອງຈັນ ແລະ ຖະໜົນຄູວຽງ ຕັ້ງຢູ່ຈຸດເຊື່ອມຕໍ່ລະຫວ່າງເຂດເມືອງເກົ່າ ຕັ້ງແຕ່ເຂດທາດດຳ, ຫໍວັດທະນະທຳ ແລະ ເຂດພັດທະນາຊຸມຊົນໃໝ່. ການເຊື່ອມຕໍ່ຖືວ່າເປັນເສັ້ນທາງຫຼັກທີ່ສາມາດເຊື່ອມຕໍ່ໄປຍັງສະໜາມກິລາ, ໂຮງແຮມລະດັບຫ້າດາວ ແລະ ສູນການຄ້າຕ່າງໆ ທີ່ມີຄວາມສະດວກສະບາຍ. ຄວາມເປັນສູນກາງ ດ້ວຍການທີ່ຕັ້ງໃກ້ກັບສະຖານທີ່ສຳຄັນທາງປະຫວັດສາດ ແລະ ການເມືອງ, ມັນຈຶ່ງເປັນພື້ນທີ່ທີ່ມີມູນຄ່າທີ່ດິນສູງທີ່ສຸດໃນລາວ. ສອງ ການຫັນສູ່ການລົງທຶນສູງ. ໃນອະນາຄົດ, ພື້ນທີ່ທີ່ມີທ່າອ່ຽງຈະປ່ຽນຈາກເຂດທີ່ອາໄສ ແລະ ຮ້ານຄ້າຂະໜາດນ້ອຍ ໄປສູ່ໂຄງການອະສັງຫາລິມະຊັບທີ່ມີການປະສົມປະສານ ການສ້າງອາຄານສູງທີ່ລວມເອົາຫ້ອງການທີ່ມີຄວາມທັນສະໄໝ, ຮ້ານສັບພະສິນຄ້າ ແລະ ໂຮງແຮມລະດັບສາກົນ, ສູນກາງທາງດ້ານການເງິນ ແລະ ທຸລະກິດ, ດຶງດູດທະນາຄານ, ສຳນັກງານໃຫຍ່ຂອງບໍລິສັດຂ້າມຊາດ ແລະ ຫ້ອງການໃຫ້ເຊົ່າແບບສະມາດອອບຟິດ. ສາມ ການພັດທະນາໃຫ້ເປັນແລນມາກດ້ານການທ່ອງທ່ຽວ ເພື່ອໃຫ້ກາຍເປັນແລນມາກທີ່ສຳຄັນ. ການພັດທະນາຕ້ອງເນັ້ນໃສ່ ໜຶ່ງ ພື້ນທີ່ສີຂຽວ ແລະ ກະການພັກຜ່ອນ. ການປັບປຸງພື້ນທີ່ໜອງຈັນໃຫ້ເປັນສວນສາທາລະນະໃຈກາງເມືອງທີ່ມີຄວາມທັນສະໄໝ ຫຼືວ່າ Urban Parks ຄ້າຍຄືກັບສວນສາທາລະນະໃນຕົວເມືອງໃຫຍ່ຂອງໂລກ, ຊຶ່ງຈະເປັນປອດຂອງເມືອງ ແລະ ກະດຶງດູດນັກທ່ອງທ່ຽວ. ສະຖາປັດຕະຍະກຳທີ່ມີຄວາມໂດດເດັ່ນ, ການອອກແບບຕຶກອາຄານທີ່ມີຄວາມເອກະລັກ, ທີ່ມີຄວາມທັນສະໄໝ, ມີການປະສົມປະສານກັບຄວາມທັນສະໄໝທາງດ້ານວັດທະນະທຳ ເພື່ອສ້າງຈຸດຖ່າຍຮູບ ແລະ ກໍເປັນສັນຍະລັກໃໝ່ຂອງວຽງຈັນ. ເຂດຍ່າງຫຼິ້ນ ຖະໜົນຄູວຽງສາມາດພັດທະນາໃຫ້ກາຍເປັນເຂດຍ່າງຫຼິ້ນທີ່ມີຮ້ານອາຫານ, ຮ້ານຄາເຟ ແລະ ກະງານສິລະປະສ້າງສັນ, ຊຶ່ງຈະຊ່ວຍສົ່ງເສີມເສດຖະກິດກາງຄືນໄດ້ຢ່າງດີ. ສີ່ ການສ້າງສິ່ງທ້າທາຍທີ່ຕ້ອງພິຈາລະນາ ເພື່ອໃຫ້ການປ່ຽນແປງນີ້ເກີດຂຶ້ນຢ່າງຍືນຍົງ. ຕ້ອງມີການແກ້ໄຂບັນຫາທີ່ສຳຄັນ ເປັນຕົ້ນແມ່ນລະບົບການລະບາຍນ້ຳ ຫຼືວ່າຝັງເມືອງ ພື້ນທີ່ໜອງຈັນຖືວ່າເປັນເຂດຮອງຮັບນ້ຳ, ດັ່ງນັ້ນ ການພັດທະນາຕ້ອງມີລະບົບວິສະວະກຳທີ່ມີຄວາມທັນສະໄໝ ເພື່ອປ້ອງກັນນ້ຳຖ້ວມນ້ຳຂັງ. ການຈະລາຈອນ, ການເພີ່ມຂຶ້ນຂອງຕຶກຈະເພີ່ມຄວາມແອອັດ, ການວາງແຜນບ່ອນຈອດລົດ ແລະກະການຂົນສົ່ງສາທາລະນະທີ່ຮອງຮັບ ແມ່ນສິ່ງທີ່ຂາດບໍ່ໄດ້. ການຮັກສາເອກະລັກທີ່ມີຄວາມສົມດຸນລະຫວ່າງການເປັນເມືອງທີ່ທັນສະໄໝ ແລະ ການຮັກສາຮູບຮ່າງໜ້າຕາທີ່ເປັນເອກະລັກຂອງວຽງຈັນບໍ່ໃຫ້ສູນຫາຍໄປຄຽງຄູ່ກັບຄວາມຈະເລີນ. ຖ້າຫາກວ່າມີການວາງຜັງເມືອງທີ່ມີຄວາມຊັດເຈນ ແລະກະການລົງທຶນທີ່ຖືກທິດທາງ, ໜອງຈັນ ແລະ ຖະໜົນຄູວຽງຈະກາຍເປັນພື້ນທີ່ເສດຖະກິດ, ແຕ່ຈະບໍ່ໄດ້ກາຍເປັນພື້ນທີ່ເສດຖະກິດເທົ່ານັ້ນ, ແຕ່ຈະກາຍເປັນຫົວໃຈແຫ່ງຄວາມທັນສະໄໝ ທີ່ຍົກລະດັບມາດຕະຖານການດຳລົງຊີວິດ ແລະ ການທ່ອງທ່ຽວໃນນະຄອນຫຼວງວຽງຈັນໃຫ້ກ້າວເຂົ້າສູ່ລະດັບສາກົນ.